ຫ້ອງວ່າການກະຊວງປ້ອງກັນປະເທດເຜີຍແຜ່ກົດໝາຍໃຫ້ສະມາຊິກຊາວໜຸ່ມ. ໃນວັນທີ 30 ກໍລະກົດ 2021 ນີ້, ຫ້ອງວ່າການກະຊວງປ້ອງກັນປະເທດໄດ້ເຜີຍແຜ່ກົດໝາຍໃຫ້ສະມາຊິກຊາວໜຸ່ມຂຶ້ນທີ່ສະໂມສອນຫ້ອງວ່າການກະຊວງປ້ອງກັນປະເທດ, ໂດຍເປັນປະທານຂອງສະຫາຍພັນເອກ ສະຫຼອງ ໄຊຍະເສນາ, ຮອງຫົວໜ້າຫ້ອງການເມືອງ, ຫ້ອງວ່າການກະຊວງປ້ອງກັນປະເທດ, ມີຄະນະພັກ, ຄະນະບັນຊາ, ຄະນະຊາວໜຸ່ມ, ພະນັກງານ ແລະ ສະມາຊິກຊາວໜຸ່ມທົ່ວຫ້ອງວ່າການກະຊວງເຂົ້າຮ່ວມ. ໃນພິທີ, ນັກວິຊາການພະແນກໂຄສະນາເຜີຍແຜ່ກົດໝາຍ ໄດ້ຂຶ້ນຜ່ານຂໍ້ກຳນົດວ່າດ້ວຍການຈັດຕັ້ງປະຕິບັດພື້ນຖານລະບຽບບຸກຄົນ, ການຮັບຮອງແຂກ ແລະ ການເຄື່ອນໄຫວກິດຈະກຳພາຍໃນກອງທັບປະຊາຊົນລາວ, ຄຳສັ່ງແນະນຳເພີ່ມເຕີມວ່າດ້ວຍເພີ່ມທະວີການຄຸ້ມຄອງນຳໃຊ້ຂໍ້ມູນຂ່າວສານທີ່ເປັນຄວາມລັບຂອງຊາດ ຂອງກອງທັບທາງດ້ານສື່ອອນລາຍ, ອິນເຕີເນັດ, ເຟສບຸກ ແລະ ອື່ນໆ ແລະ ປະມວນກົດໝາຍແພ່ງຄອບຄົວ, ໂດຍອີງຕາມມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ ວ່າດ້ວຍການເພີ່ມທະວີວຽກງານສຶກສາອົບຮົມກົດໝາຍໃຫ້ພະນັກງານນັກຮົບໃນທົ່ວກອງທັບ ແລະ ເປັນການຍົກສູງຕໍ່ການຈັດຕັ້ງປະຕິບັດບັນດາຂໍ້ກຳນົດກົດລະບຽບຂອງກອງທັບວາງອອກໃຫ້ນາຍ ແລະ ພົນທະຫານໃນອົງການ, ກົມກອງ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ມີວິໄນເຂັ້ມແຂງ, ປະຕິບັດຖືກຕ້ອງເຂັ້ມແຂງ, ຄົບຖ້ວນ, ເປັນເອກະພາບ ແລະ ຈົບງາມ, ສ້າງກອງທັບປະຊາຊົນລາວໃຫ້ກາຍເປັນກອງທັບປະຕິວັດ, ມີແບບແຜນ ແລະ ທັນສະໄໝ, ທັງເປັນການສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 66 ປີ ແລະ ຄຳນັບຮັບຕ້ອນວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 66 ປີ ໃຫ້ມີບັນຍາກາດເບີກບານມ່ວນຊື່ນ, ມີຄວາມໝາຍເລິກເຊິ່ງ ແລະ ເປັນການແລກປ່ຽນບົດຮຽນຄວາມຮັບຮູ້ເຊິ່ງກັນແລະກັນຂອງຊາວໜຸ່ມກ່ຽວກັບບັນຫາກົດໝາຍ, ເພື່ອສຶກສາອົບຮົມການເມືອງ, ນຳພາແນວຄິດໃຫ້ຊາວໜຸ່ມທົ່ວຫ້ອງວ່າການກະຊວງປ້ອງກັນປະເທດມີຄວາມຮັບຮູ້ ແລະ ເຂົ້າໃຈເປັນເອກະພາບກ່ຽວກັບແນວທາງນະໂຍບາຍຂອງພັກ ແລະ ບັນດາກົດໝາຍຂອງລັດ ຕິດພັນກັບການດຳລົງຊີວິດຂອງຕົນອີກດ້ວຍ. ຕັ້ງໜ້າຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດໃຫ້ປາກົດຜົນເປັນຈິງ.